ເອົາ ສະບາຍດີເນາະ ພີ່ນ້ອງປ້ອງປາຍເຮົາ ສະບາຍດີລູກຄ້າເກົ່າລູກຄ້າໃໝ່ເນາະ. ມື້ນີ້ຊ່າງລອນຊິມາພາຊົມບັນຍາກາດຂັ້ນຕອນການລົງສີຮາວລະບຽງເຫຼັກດັດອີຕາລີເນາະ. ຕອນນີ້ຈະເປັນລົງສີຮອງພື້ນເນາະ ສີດຳ. ຂັ້ນຕອນການຕໍ່ໄປນີ້ແມ່ນຈະເປັນການປັດເງົາເນາະ ປັດເງົາດ້ວຍສີທອງເນາະ ພີ່ນ້ອງເນາະ. ດຽວຊົມບັນຍາກາດ ດຽວຊ່າງລອນຊິລົງສີໃຫ້ພີ່ນ້ອງເບິ່ງເນາະ. ເອົາ ຝາກຊົມຕອນຕໍ່ໄປເດີ. ສະບາຍດີລູກຄ້າເບິດທຸກຄົນເນາະ ທີ່ຕິດຕາມຮ້ານຊ່າງລອນ. ຮ້ານຊ່າງລອນກຳລັງເລັ່ງຜະລິດຮາວລະບຽງໃຫ້ລູກຄ້າເນາະ ຈະເປັນຮາວລະບຽງເຫຼັກດັດລາຍອີຕາລີເນາະ. ຮາວລະບຽງເຫຼັກດັດລາຍອີຕາລີ. ໂອ້ ເຫຼັກງາມຫຼາຍພີ່ນ້ອງເນາະ ລາຍງາມໆເລີຍ. ທ່ານໃດສົນໃຈຢາກໃຊ້ບໍລິການເນາະ ຮາວລະບຽງເຫຼັກດັດ ກໍຕິດຕໍ່ພົວພັນມາຫາຊ່າງລອນໄດ້ເນາະ. ຮ້ານຊ່າງລອນຮັບຜະລິດ ແລະ ຈັດຈຳໜ່າຍເນາະ. ຕ່າງເມືອງຕ່າງແຂວງ ລູກຄ້າທ່ານໃດສົນໃຈຢາກໃຊ້ບໍລິການ ສີ່ແຂວງພາກໃຕ້ເນາະ ຊ່າງລອນຮັບຕິດຕັ້ງເດີພີ່ນ້ອງເດີ ສີ່ແຂວງພາກໃຕ້. ສົນໃຈຕິດຕໍ່ສອບຖາມລາຄາເຂົ້າມາໄດ້ເນາະ ລາຄາເຫຼັກດັດ ຮາວລະບຽງເຫຼັກດັດເນາະ ລາຄາສະບາຍກະເປົາເດີພີ່ນ້ອງເດີ. ຜະລິດຮາວລະບຽງສຳເລັດເນາະ ຈະເປັນຮາວລະບຽງເຫຼັກດັດລາຍອີຕາລີເນາະ. ທ່ານໃດສົນໃຈຢາກໃຊ້ບໍລິການກໍຕິດຕໍ່ພົວພັນມາໄດ້ເດີພີ່ນ້ອງເດີ. ຮ້ານຊ່າງລອນຮັບຜະລິດ ແລະ ຈັດຈຳໜ່າຍເນາະ ງານເຫຼັກດັດ ຫຼູຫຼາອະລັງການເນາະພີ່ນ້ອງເນາະ. ຈະເປັນຢ້ຽມຮອງເນາະ ຮອງເຫຼັກດັດອີຕາລີເນາະ. ເຫຼັກເທິງຈະເປັນເຫຼັກກົມເດີ ກົມເລີຍ ມີບ່າເນາະ ຈະມີບ່າ ມີບ່າໃຫ້ຈັບເນາະ. ເຫຼັກກົມຢູ່ເທິງ ເປັນເຫຼັກດັດອີຕາລີເນາະ. ຈະເປັນທໍ່ເນາະ ເຫຼັກທໍ່ ແລ້ວມັນຈະມີຝາຂອບມັນເນາະ ມີຝາຂອບອັດ.